ສະບາຍດີ, ພົບກັບ Time to Talk ແລະ ແອນນີ້ ຄົນທີ່ເປັນ professional ກ່ຽວກັບການເບິ່ງໜັງເກົາຫຼີ ກໍຍັງມາພົບກັບພວກເຮົາຢູ່. ສະບາຍດີແອນນີ້. ສະບາຍດີເອື້ອຍຕ້າ, ສະບາຍອີກດີອີກເທື່ອໜຶ່ງ. ຍິນດີຕ້ອນຮັບກັບເຂົ້າມາສູ່ Time to Talk ເນາະແອນນີ້. ໃນ EP ນີ້ແອນນີ້ຈະມາຣີວິວ ຫຼືວ່າຈະມາສົນທະນາເລື່ອງໜັງເກົາຫຼີເລື່ອງໃດໃຫ້ຟັງ? ທີ່ເຮົາຈະຍົກມາເວົ້າໃນມື້ນີ້ກໍມີຢູ່ສາມເລື່ອງທີ່ເຮົາມັກເນາະ. ມີ ວ້າວ ມີ Memory of the Alhambra ແລ້ວກະ Goblin ແລ້ວກະ Crash Landing on You ທີ່ກຳລັງສາຍຢູ່ປັດຈຸບັນເລີຍ. ຊິເລົ່າເລື່ອງໃດກ່ອນ? ເປີດສາກເລີຍ. ເປີດສາກເລີຍ. ເອົາເປັນ Memory of the Alhambra ເລີຍ ເພາະພລັອດເລື່ອງນີ້ຄ່ອນຂ້າງແຫວກແນວດີ, ແຫວກແນວຈາກຊີຣີເກົາຫຼີຮັກນ້ຳເນົ່າອີ່ຫຍັງປະມານນີ້ໄປ. ໂດຍເຮົາຈະມາເລີ່ມກັນເລີຍ ເລື່ອງ Memory of the Alhambra ເນາະ. ເນື້ອເລື່ອງແມ່ນຈະກ່ຽວຂ້ອງກັບສະມາດເລັນ ຫຼື ຄອນແທັກເລັນ ທີ່ໃສ່ແລ້ວເຮົາສາມາດເບິ່ງເຫັນພາບຕ່າງໆ ເປັນພາບ AR ໄດ້ ທີ່ສາມາດໃສ່ໃນຊີວິດປະຈຳວັນກໍໄດ້ ຫຼື ເອົາມາຫຼິ້ນເກມກໍໄດ້. ທີ່ພະເອກເນາະ ພະເອກຊື່ ຢູຈິນອູ ເປັນປະທານບໍລິສັດເກມຍັກໃຫຍ່ບໍລິສັດໜຶ່ງ ທີ່ລາວໄດ້ເດີນທາງໄປປະເທດສະເປນ ເພື່ອຕິດຕໍ່ທຸລະກິດກັບຈອງເຊຈູ. ຈອງເຊຈູນີ້ເປັນນັກພັດທະນາເກມ ແລ້ວກະເປັນເຈົ້າຂອງເກມທີ່ພະເອກຈະໄປຕິດຕໍ່ທຸລະກິດນຳ ເຊິ່ງເຊຈູໄດ້ນັດພະເອກມາໂຮເທວໂບນິຕາ ເປັນໂຮເທວໜຶ່ງທີ່ຢູ່ໃນສະເປນ ເຊິ່ງເປັນຂອງນາງເອກ, ນາງເອກຊື່ວ່າຈອງຮີຈູ, ຮີຈູກໍເປັນເອື້ອຍຂອງຈອງເຊຈູທີ່ເປັນເຈົ້າຂອງເກມນັ້ນ. ເຊິ່ງເລື່ອງລາວໃນເລື່ອງຈາກນັ້ນໄປ ໄປທີ່ການຫຼິ້ນເກມເປັນຫຼັກ. ຖ້າໃຜທີ່ມັກຫຼິ້ນເກມກໍຢາກແນະນຳໃຫ້ເບິ່ງເລື່ອງນີ້ ເພາະວ່າພະເອກຫຼັງຈາກທີ່ໄປຮອດສະເປນແລ້ວກໍຮູ້ວ່າເຊຈູຫາຍໂຕໄປ. ໃນລະຫວ່າງທີ່ລາວລໍຖ້າກໍໄດ້ທົດລອງຫຼິ້ນເກມ. ພື້ນຫຼັງແມ່ນຈະຢູ່ສະເປນເນາະ ຈະເປັນໃນຍຸກສະໄໝກ່ອນ ເພາະວ່າພະເອກຈະຕ້ອງຕໍ່ສູ້ກັບນັກຮົບສະໄໝກ່ອນ. ຫຼັງຈາກທີ່ພະເອກໄດ້ລອງຫຼິ້ນແລ້ວກໍຮູ້ວ່າ ເກມນີ້ແຫຼະຈະເປັນເກມທີ່ດັງໃນອະນາຄົດ ແລ້ວກໍຈະເປັນເກມທີ່ເຮັດເງິນໃຫ້ບໍລິສັດໄດ້ຫັ້ນນະ. ພະເອກກໍເລີຍຊອກຫາເຊຈູເພື່ອຈະມາຊື້ຂາຍລິຂະສິດເກມກັນຫັ້ນນະ ເຊິ່ງເຮັດໃຫ້ພະເອກໄດ້ມາເຈີກັບນາງເອກ. ນາງເອກກໍຄືເປັນເອື້ອຍຂອງເຊຈູ. ເຊິ່ງປະສົບການເຈີກັນຄັ້ງແລກມັນກະບໍ່ຄ່ອຍດີພໍເທົ່າໃດ. ພະເອກກໍໄດ້ເຈີກັບໝູ່ພະເອກນຳທີ່ເປັນຄູ່ແຂ່ງ ລາວກໍໄດ້ມາທີ່ການາດາຄືກັນ ເພື່ອທີ່ຈະມາຊື້ລິຂະສິດເກມ. ຈຸດພີກມັນຢູ່ບ່ອນວ່າ ເຂົາເຈົ້າໄດ້ເຂົ້າລະບົບເກມເນາະ ແລ້ວກະມັນຈະມີໃຫ້ບອກວ່າຈະເປັນພັນທະມິດ ຫຼື ຈະຕໍ່ສູ້ຫັ້ນນະ ແລ້ວເຂົາເຈົ້າກໍໄດ້ຕໍ່ສູ້ກັນ. ພະເອກກໍໄດ້ຕໍ່ສູ້ກັບໝູ່ຕົວເອງຢູ່ໃນເກມ ແລ້ວກະເກີດມີການບາດເຈັບໃນນັ້ນ. ຖ້າເຮົາບາດເຈັບແທ້ຫັ້ນນະ ມັນກໍຄືໃນຊີວິດຈິງເຮົາກໍຈະເຈັບອີ່ຫຼີຫັ້ນນະ ມັນ ຄືແບບວ່າສອງໂລກມັນເຊື່ອມໃສ່ກັນ. ແມ່ນໆໆ. ອໍໆໆ ເວົ້າຈັ່ງຊີ້ແຕ່ດົນກໍແລ້ວ ເຮັດໃຫ້ງົງຢູ່. ແລ້ວກະໃນເກມແມ່ນພະເອກໄດ້ຂ້າໝູ່ຕົວເອງໃນເກມໄດ້ຫັ້ນນະ ປາກົດວ່າໝູ່ລາວຫັ້ນນະຕາຍໃນໂລກຄວາມຈິງຄືກັນ ເຊິ່ງກໍເຮັດ ຟັງຄ້າຍໆ The Matrix ຈັ່ງໃດບຸແຫຼະ. ແມ່ນຫວາ ເຊິ່ງເຮັດໃຫ້ພະເອກກໍງົງວ່າ ເອົ້າ ເກມມັນມີບັນຫາຫຍັງຫັ້ນນະ ຈະຫາຄຳຕອບກໍບໍ່ໄດ້ ຍ້ອນວ່າເຈົ້າຂອງເກມກະບໍ່ຢູ່ ຫາຍໄປໃສກໍບໍ່ຮູ້ຫັ້ນນະ. ລະໝູ່ລາວຫັ້ນນະ ໄດ້ຟື້ນມາໃນເກມ ຟື້ນມາໃນສະພາບທີ່ແບບເລືອດອາບໂຕ ພ້ອມກັບຈັບດາບມາໄລ່ຂ້າພະເອກ. ຄ້າຍໆວ່າເປັນວິນຍານທີ່ຕາມຫຼອນເລີຍ ເພາະວ່າໝົດເລື່ອງຫັ້ນນະ ລາວໄລ່ຂ້າພະເອກໝົດເລື່ອງເລີຍ. ອໍ ແລ້ວກໍເປັນເລື່ອງເປັນລາວແບບໄປໄລ່ຂ້າກັນອີ່ຫຍັງຈັ່ງຊີ້ ແບບແກ້ແຄ້ນອີ່ຫຍັງໄປຈັ່ງຊີ້? ບໍ່ ຄ້າຍໆວ່າມັນເປັນບັນຫາຂອງເກມທີ່ວ່າຕາຍໃນເກມແລ້ວຍັງຕິດຢູ່ໃນເກມຢູ່ຫັ້ນນະ. ອໍ ເປັນຜີທີ່ຢູ່ໃນເກມ ເປັນຜີທີ່ວົນວຽນແບບບໍ່ໄດ້ໄປຜຸດໄປເກີດຢູ່ໃນເກມ. ແມ່ນໆ. ອໍ ເກມນີ້ມັນມີບັນຫາຫັ້ນນະ. ອໍ ມັນຄ້າຍໆມັນມີໄວຣັສອີ່ຫຍັງຈັກຢ່າງໜຶ່ງ. ແມ່ນໆ ຄ້າຍໆມັນເປັນບັກອີ່ຫຍັງຈັກຢ່າງໜຶ່ງຫັ້ນນະ. ອາຮະ ອາຮະ I see. ເຊິ່ງພະເອກຈະຕ້ອງຫາທາງແກ້ໄຂບັນຫາອັນນີ້ ແລະ ຈະຕ້ອງຕາມຫາເຈົ້າຂອງເກມໃຫ້ໄດ້ຫັ້ນນະ. ແຕ່ເລື່ອງນີ້ກະຈະມີຄວາມໂຣແມນຕິກຢູ່ໜ້ອຍໜຶ່ງ ແຕ່ກະບໍ່ຫຼາຍ ເພາະຄົນດຳເນີນເລື່ອງຫຼັກໆ ກໍຈະເປັນພະເອກທີ່ຫຼິ້ນເກມເນາະ ຫຼິ້ນເກມເພື່ອຕາມຫາເຊຈູນ້ອງນາງເອກຫັ້ນນະ. ແລ້ວກະໃນເລື່ອງແມ່ນເກມມັນຈະມີຄ້າຍໆເປັນໄວຣັສຫັ້ນແຫຼະ ເປັນບັກ ຖ້າເຮົາໄປຂ້າໃຜຕາຍ ມັນຈະຟື້ນມາໃນເກມ ແລ້ວກະໄລ່ຂ້າເຮົາຫັ້ນນະ. ບໍ່ໄດ້ຂ້າແຕ່ໃນເກມ ຄືຄ້າຍໆວ່າລະບົບເກມມັນຝັງເຂົ້າໄປໃນຫົວ ເວລາມີຄົນມາໄລ່ຂ້າເຮົາ ມັນຈະມີສຽງຕອນທີ່ຕົວລະຄອນນັ້ນຈະປາກົດອອກມາຫັ້ນນະ ມັນຈະມີສຽງຟ້າຮ້ອງ ແລ້ວກະສຽງກີຕາເພງ Memory of the Alhambra ຕອນນັ້ນແຫຼະ ຈະເປັນຄາດຕະກອນ ເຂົາເຈົ້າກໍຈະປາກົດໂຕອອກມາ ແລ້ວກໍຈະມາໄລ່ຂ້າເຮົາ ເຊິ່ງເຂົາເຈົ້າຈະມາຕອນໃດກໍໄດ້ຫັ້ນນະ. ອໍ ຄືເຮົາຕ້ອງໜີຢ່າງດຽວ ເຮົາເປັນຝ່າຍແບບຖືກບຸກລຸກອີ່ຫຍັງຈັ່ງຊີ້. ແມ່ນ. ມັນເປັນເກມໃນໂລກຈິງທີ່ມັນມີຢູ່ໃນທຸກວັນນີ້ບໍ່ ຫຼືວ່າມັນເປັນຊື່ທີ່ເຂົາເຈົ້າສ້າງຂຶ້ນສຳລັບໜັງໂດຍສະເພາະ? ເປັນທີ່ເຂົາເຈົ້າສ້າງຂຶ້ນສະເພາະໜັງ ແຕ່ບໍ່ແນ່ວ່າອະນາຄົດອາດຈະມີ ອາດຈະຜະລິດຂຶ້ນມາແບບວ່າເພື່ອຂາຍການຕະຫຼາດອີ່ຫຍັງຂອງເຂົາເຈົ້າຫັ້ນແຫຼະເນາະ. ແມ່ນໆ ເພາະວ່າມັນກໍຄັກດີຫັ້ນນະ ເວລາທີ່ພະເອກຢູ່ໃສ່ຄອນແທັກເລັນແລ້ວຫຼິ້ນເກມຢູ່ສະເປນເນາະ ມັນກໍຈະເປັນນັກຮົບສະໄໝບູຮານຂອງປະເທດນັ້ນຫັ້ນນະ. ແຕ່ພໍພະເອກກັບມາເກົາຫຼີ ແລ້ວຢູ່ເກົາຫຼີ ມັນກໍຈະເປັນນັກຮົບເກົາຫຼີສະໄໝບູຮານຫັ້ນນະ. ອໍ ຄ້າຍໆລາຊະວົງອັນໂຈຊອນອີ່ຫຍັງປະມານນີ້. ປະມານນັ້ນ ກໍຈະປະມານນັ້ນ. ຖ້າມາຢູ່ລາວ ມັນກໍຈະເປັນບູຮານ ຍຸກບູຮານຂອງເຮົາອີ່ປະມານນີ້ ເນັບກະຕຽວອີ່ຫຍັງ ປະມານນັ້ນ. ເຮົາໜ້າຈະແບບວ່າມີອີ່ຫຍັງໄປເຊື່ອມກັບເຂົາເຈົ້າເນາະ ຊິໄດ້ເຫັນແບບຫຼາກວັດທະນະທຳ ແບບວ່າຟາດຟັນກັນແບບຂີ່ຊ້າງຂີ່ມ້າ ໃຊ້ດາບ. ເຮົາຕ້ອງຊື້ສະມາດເລນ. ແອນນີ້ກໍຈະແບບເກົ້າຜົມອີ່ຫຍັງໃສ່ບ່ຽງແພສະໄບ. ແຕ່ມັນບໍ່ດີບ່ອນທີ່ເຂົາເຈົ້າຈະມາຂ້າເຮົາຫັ້ນຕິລະ. ເອົາ ມັນການຕໍ່ສູ້ເນາະ ມັນກໍຕ້ອງແບບແລ່ນໜີໄປເລື້ອຍໆ. ແລ້ວກະເລື່ອງນີ້ແມ່ນພະເອກໄດ້ແບກເລື່ອງໄວ້ທັງໝົດເລີຍ ເພາະວ່າພະເອກເປັນຄົນດຽວທີ່ຕ້ອງເຈີກັບອີ່ຫຍັງຫຼາຍໆຢ່າງໃນເກມຫັ້ນນະ ເພາະດຳເນີນເລື່ອງໂດຍພະເອກຫຼິ້ນເກມເນາະ. ແລ້ວກະພະເອກຈະຮູ້ສາເຫດທີ່ໝູ່ຕາຍ ແຕ່ພະເອກກະບໍ່ສາມາດໄປອະທິບາຍໃຫ້ໃຜຟັງໄດ້ຫັ້ນນະ. ອໍ ແບບບໍ່ມີໃຜເຊື່ອ ໃນໂລກຈິງກໍບໍ່ມີໃຜເຊື່ອວ່າເກີດຫຍັງຂຶ້ນ. ແມ່ນ ໃນໂລກຈິງ ເຊິ່ງພະເອກລາຍງານຕໍ່ບໍລິສັດຂອງພະເອກນະ ກໍບໍ່ມີໃຜເຊື່ອພະເອກເລີຍ ເຊິ່ງເຂົາເຈົ້າຢາກປົດພະເອກອອກຈາກຕຳແໜ່ງປະທານ ຍ້ອນວ່າເຂົາເຈົ້າຄິດວ່າພະເອກເປັນບ້າ ຫຼິ້ນເກມຫຼາຍແລ້ວບ້ານະ. ແຕ່ພະເອກກໍຈະມີນາງເອກນີ້ແຫຼະທີ່ແບບເປັນກຳລັງໃຈໃຫ້ອີ່ຫຍັງປະມານນີ້ນະ ເຖິງຈະບໍ່ມີໃຜເຊື່ອ ແຕ່ມີນາງເອກຢູ່ຫັ້ນນະ. ມຸມໂຣແມນຕິກກໍມາ. ຈະມີໜ້ອຍໜຶ່ງ ເຖິງແມ່ນວ່ານາງເອກຈະມີບົດໜ້ອຍ ແຕ່ພໍພະເອກນາງເອກໄດ້ເຂົ້າສາກກັນ ກໍຈະແບບ ຈະໂຄດຟິນເລີຍຫັ້ນນະ. ມັນກໍເປັນຊ່ວງທີ່ຜ່ອນຄາຍໄປອີກ ເພາະເນື້ອເລື່ອງມັນຄ່ອນຂ້າງຈະຊີຣຽສ ເພາະວ່າບົດເລື່ອງມີແຕ່ແບບໄລ່ຂ້າກັນເດ້. ອໍ ຖ້າເອື້ອຍເບິ່ງນີ້ ເອື້ອຍຕ້ອງເກັບເອົາໄປຝັນເຂົ້າໄປຢູ່ໃນເກມແນ່ນອນເລີຍ. ເລື່ອງນີ້ແມ່ນຈະມີຄວາມສັບສົນເນາະ ແນ່ເນາະ ເພາະວ່າຈະເລົ່າສັບໄປສັບມາຂອງເມື່ອກ່ອນກັບດຽວນີ້ ປະມານນີ້ນະ. ແບບມັນຍ້ອນຍຸກໄປ ແລ້ວກະຍ້ອນມາເຖິງປັດຈຸບັນ ແລ້ວກະຍ້ອນຍຸກໄປ. ບໍ່ແມ່ນວ່າຍ້ອນຍຸກນະ ແບບເຂົາເຈົ້າເລົ່າກັບໄປກັບມາປະມານນີ້ຫັ້ນນະ. ແບບມັນຈະສັບສົນຫັ້ນນະ ມັນຈະເຮັດໃຫ້ເຮົາສັບສົນ ເບິ່ງຍາກແດ່ໜ້ອຍໜຶ່ງ. ແບບຜູ້ເບິ່ງຈະຕ້ອງໄປປະຕິດປະຕໍ່ເອົາເອງວ່າຕອນໃດມັນຕິດຕໍ່ກັບຕອນໃດ. ແມ່ນໆໆ ແບບມັນເຂົ້າໃຈຍາກ. I see, I see. ນາງເອກໃນເລື່ອງນີ້ເປັນຕາອີ່ຕົນຫຼາຍ ຍ້ອນວ່ານາງເອກຕ້ອງໄຫ້ຕະຫຼອດ ເປີດເລື່ອງມາກະນ້ອງຫາຍໂຕໄປແລ້ວ. ນາງເອກແມ່ນຈະເປັນເຈົ້າຂອງໂຮເທວໂບນິຕ້າເນາະ ນາງເອກຈະເປັນເສົາຫຼັກຂອງບ້ານເລີຍ. ຄອບຄົວຈະຍ້າຍມາຢູ່ສະເປນຕັ້ງແຕ່ຍັງນ້ອຍ. ທີ່ຢູ່ນຳນາງເອກກໍມີຍ່າ, ມີນ້ອງຊາຍ ແລ້ວກະນ້ອງສາວ, ແຕ່ວ່ານ້ອງຊາຍກໍຫາຍໂຕໄປຫັ້ນນະ. ນາງເອກກໍຈະເຮັດວຽກຫຼາຍຢ່າງ ເອີ້ນວ່າເຮັດວຽກຫຼາຍຕໍ່ ເປັນໄກແດ່ ເປັນຊ່າງເຮັດກີຕາແດ່ ແລ້ວກະດູແລໂຮເທວນຳ. ຮູ້ສຶກວ່ານາງເອກຕ້ອງຫາເງິນຫັ້ນນະ ເປັນເຈົ້າຂອງເລີຍ ແຕ່ວ່າບົນໂຮເທວເປັນໂຮເທວທີ່ເກົ່າໆຫັ້ນນະ ບໍ່ໄດ້ຫຼູຫຼາ ບໍ່ໄດ້ໃຫຍ່. ກໍແບບວ່າພໍປະທັງຄອບຄົວທີ່ແບບຕ້ອງລ້ຽງຫຼາຍຄົນໄປ. ແມ່ນໆ ເປັນໂຮເທວທີ່ຖືກໆ ນ້ອຍໆ. ຮູ້ສຶກວ່າເລື່ອງນີ້ມ່ວນຫຼາຍ ເພາະວ່າມັນແຫວກແນວຈາກຊີຣີເກົາຫຼີເລື່ອງອື່ນເລີຍ. ແລ້ວຍັງສົງໄສຢູ່ວ່າມັນກັອບປີ້ The Matrix ບໍ່? ຈາກທີ່ຟັງມານີ້ໄດ໋ ແຕ່ວ່າ The Matrix ມັນກໍຈົບພາຍໃນ 2 ຊົ່ວໂມງອີ່ຫຍັງຊີ້ ແລ້ວມັນອາດຈະແບບກັອບປີ້ໄອເດຍນີ້ມາ ເພາະແລ້ວມັນກໍເກົ່າແດ່ແລ້ວແຫຼະ ແຕ່ມັນກະ ເຂົາເຈົ້າວ່າເປັນໜັງກ່ຽວກັບດິຈິຕອນ ທີ່ເປັນໜັງທີ່ດີຫັ້ນນະ. ເຮົາຕ້ອງໄດ້ໄປຫາເບິ່ງແລ້ວຊັ້ນ. ກໍໄປເບິ່ງ ກະຄັກ ກະຄັກ ແຕ່ວ່າໜັງເກົ່າແຮງແລ້ວແຫຼະ. ເອົາ ເລື່ອງຕໍ່ໄປບໍ່? ເລື່ອງນີ້ຈົບຍັງ? ເລື່ອງນີ້ເຮົາບໍ່ຢາກເລົ່າຕອນຈົບເລີຍ ເພາະຮູ້ສຶກຕອນຈົບແບບ ບໍ່ເລົ່າ ບໍ່ເລົ່າ ບໍ່ສະປອຍ ໃຫ້ຜູ້ເບິ່ງໄປເບິ່ງເອົາເອງ. ຕອນຈົບ ຮູ້ສຶກຕອນຈົບຂັດໃຈທຸກຄົນທີ່ເບິ່ງໄປ ຂັດໃຈເນາະ ໃຈທຸກຄົນເລີຍ ແບບຮູ້ສຶກຄົນເບິ່ງຈົບແລ້ວຢາກຂວ້ຳໂຕະຖິ້ມເລີຍ. ແບບ ເອີຍ ມັກຂະໜາດໄດ໋ຫັ້ນ ອາລົມທີ່ເບິ່ງໜັງແລ້ວມັນເປັນຈັ່ງຊັ້ນນະ ຮູ້ສຶກຟິນແຮງ ແບບວ່າ ຈະມີແບບຄວາມ ກໍຈະມີຄວາມເປັນຄົນແບບນິໄສບໍ່ດີນິດໜຶ່ງ ເວລາແບບເບິ່ງໜັງແລ້ວຈົບບໍ່ຄັກຫັ້ນນະ ແລ້ວແບບມີຄວາມສະໃຈນິດໆຫັ້ນນະ ເຖິງວ່າເຮົາກໍມີຄວາມອາລົມຮ່ວມວ່າ ໂອ້ ຈົບບໍ່ຄັກເວີຍ ແຕ່ວ່າ ຕ້ອງໄປເບິ່ງແລ້ວບໍ່? ເລື່ອງຕໍ່ໄປດີບໍ່ເຮົາ? ໂດຍ ມາທີ່ເລື່ອງຕໍ່ໄປເລີຍຄືກອບບິນ ກອບບິນເບິ່ງດົນລະ ເຮົາອາດຈະເລົ່າຜິດໆແດ່ ແຕ່ວ່າເອົາຕອນທີ່ເຮົາມັກກໍແລ້ວກັນ ເນາະ ເນາະ. ຈະເລົ່າຫຍໍ້ໆໃນເລື່ອງກ່ອນກໍໄດ້ວ່າ ເປັນເລື່ອງລາວຂອງໂຊກຊະຕາ ແລະ ເຄາະກຳໃນອະດີດເນາະ ເຮັດໃຫ້ຄົນເຫຼົ່ານັ້ນໄດ້ມາຊົດໃຊ້ກຳໃນປັດຈຸບັນ ເມື່ອພະເອກຜູ້ຊາຍທີ່ເປັນອະມະຕະທີ່ຖືກຄຳສາບໃຫ້ໃຊ້ຊີວິດໂຕຄົນດຽວ ເພື່ອຕາມຫາຜູ້ຍິງທີ່ເປັນເຈົ້າສາວຫັ້ນນະ ເຈົ້າສາວ ເຂົາເຈົ້າເອີ້ນວ່າເຈົ້າສາວກອບບິນເນາະ ໃນເລື່ອງ. ນາງເອກແມ່ນເປັນຄົນທີ່ໄດ້ຮັບປາຕິຫານໃຫ້ລອດຊີວິດ ເພາະວ່ານາງເອກຫັ້ນນະຕາຍຕັ້ງແຕ່ນ້ອຍ ແຕ່ວ່າໄດ້ຮັບປາຕິຫານໃຫ້ລອດຊີວິດມາຈົນຮອດປັດຈຸບັນ ແລ້ວກະມີພະລັງວິເສດທີ່ສາມາດເຫັນຜີໄດ້ ແລ້ວກະເຫັນ ບໍ່ຢາກໄດ້ເລີຍພະລັງນີ້. ຈະເອີ້ນເປັນພະລັງວິເສດບໍ່ວະ ຫຼືວ່າ ແບບພະລັງຊົ່ວຮ້າຍອີ່ຫຍັງວະ? ແຕ່ວ່ານາງເອກອະເບິ່ງເຫັນຜີໄດ້ ກະເຫັນຍົມມະທູດນຳ. ອໍ ແລ້ວແບບວ່າຮູ້ສຶກຢ້ານບໍ່ ເວລາແບບນາງເຫັນຜີ? ຮູ້ສຶກວ່າບໍ່ຢ້ານແລ້ວ ນາງກະຊິນແລ້ວ. ແມ່ນ ເຫັນມາຕັ້ງແຕ່ນ້ອຍແລ້ວເດ ຈະຄ້າຍໆຫຼິ້ນເປັນໝູ່ກັນ ທັກທາຍ ເຮີ້ຍໆ ອີ່ຫຍັງປະມານນີ້. ແມ່ນ ແຕ່ນາງເອກຮູ້ສຶກວ່າຈະເປັນຄົນທີ່ມີເຄາະກຳ ທີ່ຍົມມະທູດຄອຍນຳຕະຫຼອດເພື່ອເອົາຊີວິດຫັ້ນນະ ເພາະວ່າລອດຈາກການຕາຍເດ ເພາະວ່ານາງເອກຕ້ອງຕາຍຕັ້ງແຕ່ນ້ອຍແລ້ວ ແຕ່ວ່າລອດມາຫັ້ນນະ. ປະມານວ່າຍົມມະທູດກໍມານຳຫາວ່າ ອີນາງນີ້ຢູ່ໃສ ຊິໄປເອົາມັນລົງນະລົກອີ່ຫຍັງ. ແມ່ນ ແມ່ນ ແມ່ນ. ມາເວົ້າເຖິງອະດີດພະເອກເນາະ ພະເອກເປັນ ອັນນີ້ມັນຈະເປັນສອງຍຸກ ຄືຍຸກອະດີດ ພະເອກເປັນແມ່ທັບທີ່ຊ່ວຍປົກປ້ອງບ້ານເມືອງ ມີປະຊາຊົນຮັກຫຼາຍຫັ້ນນະ ແຕ່ຖືກພະລາຊາສັ່ງປະຫານ ພະລາຊາຫັ້ນຖືກເປົ່າຫູວ່າພະເອກເປັນທີ່ຮັກຂອງປະຊາຊົນຫຼາຍຫັ້ນນະ ລະຢ້ານພະເອກຈະເປັນໄພ ກໍເລີຍສັ່ງປະຫານຂໍ້ຫາກະບົດ. ລະຫຼັງຈາກທີ່ພະເອກຖືກປະຫານ ແລະ ເອົາສົບໄປຖິ້ມໄວ້ທີ່ທົ່ງຫຍ້າແລ້ວ ພະເອກກໍໄດ້ຖືກສາບໃຫ້ກາຍເປັນກອບບິນ ທີ່ພາສາເກົາຫຼີເຂົາເຈົ້າເອີ້ນວ່າ ຕັອກເກບີ. ກອບບິນມັນເປັນວັດທະນະທຳຂອງພວກຊາວຕາເວັນຕົກແມ່ນບໍ່? ໂດຍ. ເຄີຍເບິ່ງແບບກອບບິນຂອງຕາເວັນຕົກບໍ່? ບໍ່ເຄີຍ ແຕ່ວ່າຮູ້ແຕ່ວ່າມັນຈະເປັນຕາຢ້ານແມ່ນບໍ່? ອໍ ມື້ໜ້າເອື້ອຍຊິມາເລົ່າໃຫ້ຟັງ. ໂດຍ. ແຕ່ວ່າກອບບິນເກົາຫຼີນີ້ ເຂົາເຈົ້າວ່າເປັນຍັກ ຍັກທີ່ຄອຍໃຫ້ພອນຫັ້ນນະ. ພະເອກກະໄດ້ມີຊີວິດທີ່ເປັນອະມະຕະມາເລີຍຫັ້ນນະ ມີອຳນາດວິເສດ ແຕ່ພະເອກກະຕ້ອງຢູ່ແບບທໍລະມານ ເພາະຈະຕ້ອງເຫັນຄົນທີ່ຮັກຈາກໄປຕະຫຼອດເລື້ອຍໆ ເລື້ອຍໆ ຫັ້ນນະ. ອໍ ປະມານວ່າເປັນກອບບິນກະມີເມຍໄດ້ ແຕ່ວ່າເມຍຫັ້ນກະເປັນຄົນທຳມະດາ ລະເມຍກະຕ້ອງຕາຍໄປ. ພະເອກຈະຕ້ອງຊອກຫາເຈົ້າສາວທີ່ຈະມາດຶງດາບອອກຈາກເອິກ ເພາະວ່າຕອນຕາຍພະເອກດາບປັກເອິກ ເຈົ້າສາວຂອງກອບບິນແມ່ນຈະແນມເຫັນດາບທີ່ປັກຢູ່ເອິກຂອງພະເອກ. ອໍ ຄົນປົກກະຕິກໍຈະແນມບໍ່ເຫັນ. ແມ່ນ. ສະແດງວ່າພະເອກກໍມີຊີວິດຢູ່ໃນອັນ ແບບວ່າແວດວົງຄົນປົກກະຕິ ແຕ່ວ່າກໍບໍ່ມີໃຜແນມເຫັນແບບດາບໂຕນັ້ນ. ແມ່ນ ແມ່ນ. ອໍ ແຕ່ວ່າກໍມີເມຍໄດ້ ອັນຄົນອື່ນໆໄດ້ ແຕ່ວ່າຖ້າເມຍຄົນໃດແນມບໍ່ເຫັນກໍຕາຍໄປຊື່ໆ. ຄິດວ່າໜ້າຈະໄດ້ ແຕ່ວ່າໃນເລື່ອງເຂົາເຈົ້າບໍ່ໄດ້ບອກວ່າພະເອກມີ ມີເມຍມາກ່ອນບໍ່? ບໍ່ໄດ້ມີຈັ່ງຊັ້ນ. ບໍ່ໄດ້ບອກ. ແມ່ນ. ແຕ່ວ່າພະເອກມີແຄ່ຄົນດູແລຫັ້ນນະ. ນາງເອກເນາະ ເປັນແຄ່ນັກຮຽນ ມ.ປາຍທຳມະດາຫັ້ນນະ ທີ່ແນມເຫັນຜີ. ແລກໆ ນາງເອກເຈີກັບພະເອກ ຍ້ອນວ່ານາງເອກເປົ່າທຽນ ເປົ່າທຽນແລ້ວພະເອກມາຫາ. ມັນເປັນຈັ່ງໃດວະ ເປັນພະລັງວິເສດຂອງນາງເອກອັນໜຶ່ງທີ່ສາມາດເອີ້ນພະເອກດ້ວຍການເປົ່າທຽນຫັ້ນນະ. ເລື່ອງນີ້ຈະຕະຫຼົກ ຕະຫຼົກຫຼາຍເດ້ ເປັນໂຣແມນຕິກຄອມເມດີທີ່ແບບຕະຫຼົກ ໜ້າຮັກ. ສຽງເລົ່າແບບເສົ້າໆ ແບບຄິດວ່າ ເອ ພະເອກມັນຕ້ອງເສົ້າແຫຼະ ອີ່ຫຍັງຊີ້ຫັ້ນນະ. ເລື່ອງນີ້ມັນມີທັງ ມີຫຼາຍລົດຊາດຫັ້ນນະ ເສົ້າແດ່ ຕະຫຼົກແດ່. ແມ່ນ ຫຼັກໆ ຄືແບບມັນຕະຫຼົກ ເຂົາເຈົ້າມີການເອົາເລື່ອງນັ້ນມາຫຼິ້ນ ຄືກອບບິນກັບຍົມມະທູດໃຊ້ໂທລະສັບຄັ້ງແລກຫັ້ນນະ ແລ້ວກະແບບໃຊ້ບໍ່ເປັນຫັ້ນນະ. ເຊິ່ງມັນໜ້າຮັກດີ. ອັນນີ້ເຮົາເວົ້າໄປກະອາດຈະບໍ່ເຫັນພາບນຳ ຕ້ອງໄປເສີດເບິ່ງເລີຍ. ແບບປະມານວ່າເອົາພາບອັນຜີຍັກຂີ້ຮ້າຍຫັ້ນມາ ແບບມາເປັນບົດຕະຫຼົກ ມາແບບຮຽນແບບເປັນຕະຫຼົກໄປ. ແມ່ນ. ເຫັນເຂົາເຈົ້າຣີວິວວ່າໜັງເລື່ອງນີ້ນີ້ໄດ້ຄະແນນແບບ 9 ສ່ວນ 10 ເລີຍເດ້ ສະແດງວ່າຄົນມັກຫຼາຍ ເຣດຕິງດີ. ແມ່ນ ຮູ້ສຶກວ່າຄົນມັກຫຼາຍ ເພາະວ່າໂອປ້າ ກົງຢູແບບເປັນລຸງທີ່ແບບໂຄດຫຼໍ່. ແບບເບິ່ງໜັງນີ້ຕ້ອງແມ່ນພະເອກຢ່າງດຽວແມ່ນບໍ່? ຄວາມຟິນ ຄວາມຟິນມັນຈະມາທີ່ພະເອກ. ອໍ ເນາະ ແລ້ວກະຍິ້ມກະໜ້າຮັກ ແບບວ່າຈົກຂີ້ດັງກະໜ້າຮັກ ອີ່ຫຍັງປະມານນັ້ນເລີຍ. ເພາະວ່າມັນເປັນພະເອກລຸ້ນລຸງອີກປະມານນີ້ນະ ມັນຈະມີລີດົງບຸກນຳ ເຊິ່ງເປັນລີດົງບຸກຈະເປັນຍົມມະທູດໃນເລື່ອງ ເຊິ່ງແບບຫຼໍ່ມາກ. ເຮົາບໍ່ຕ້ອງໄປພັນລະນາຄວາມຫຼໍ່ແລ້ວເນາະ ເຮົາກໍຮູ້ໆກັນຢູ່. ແລ້ວກໍເລື່ອງນີ້ມັນມີອີກຄູ່ທີ່ໜ້າຕິດຕາມກໍຄືຍົມມະທູດ ແລ້ວກະນ້ອງພະເອກໃນຊາດກ່ອນເນາະ ຄືພະຮອງແມ່ນເປັນ ພະຮອງນີ້ກໍຄືຍົມມະທູດເນາະ ແມ່ນເປັນພະລາຊາໃນສະໄໝກ່ອນທີ່ຂ້າໂຕຕາຍ ແລ້ວມາເກີດໃໝ່ເປັນຍົມມະທູດ. ຍົມມະທູດນີ້ມັນເປັນກັນງ່າຍໆແບບຊີ້ເລີຍຫວາ? ຍົມມະທູດນີ້ແມ່ນເປັນຄົນທີ່ເຮັດບາບຫຼາຍມາແຕ່ຊາດທີ່ແລ້ວ ແບບຂ້າຄົນຕາຍ. ອ້າວ ນຶກວ່າຄົນຍົມມະທູດຈະຕ້ອງເປັນຄົນທີ່ຊື່ສັດ ແລ້ວກໍມີບຸນຍາທິການສູງ ຈັ່ງຄ່ອຍຊິໄດ້ເປັນຍົມມະທູດ. ບໍ່ ເລື່ອງນີ້ເຂົາເຈົ້າເວົ້າວ່າ ຄົນເປັນຍົມມະທູດແມ່ນແບບມີບາບຫຼາຍມາແຕ່ຊາດທີ່ແລ້ວຫັ້ນນະ. ເອົາ ຄິດພາບ ຖ້າສົມມຸດວ່າເອົາຄົນບໍ່ດີໄປຄຸມຄົນບໍ່ດີນີ້ ມັນຊິຢູ່ກັນໄດ້ຈັ່ງໃດວະ? ແຕ່ຍົມມະທູດມັນຈື່ອະດີດຂອງໂຕເອງບໍ່ໄດ້ຫັ້ນນະ ມັນ ຫຼືວ່າເຂົາເຈົ້າຄິດແບບສະໄຕແບບ ເຮົາຕ້ອງເອົານັກເລງຄຸມນັກເລງ. ແມ່ນ ແລ້ວມັນບໍ່ຮູ້ວ່າຊາດທີ່ແລ້ວໂຕເອງເຮັດຫຍັງບໍ່ດີມາຫັ້ນນະ. ອໍ ໂອເຄ ຊິພະຍາຍາມເຂົ້າໃຈ. ແລ້ວກະນ້ອງພະເອກ ຫຼືໃນປັດຈຸບັນແມ່ນຊື່ຊັນນີເນາະ ເປັນເຈົ້າຂອງຮ້ານໄກ່ທອດທີ່ງຽບເຫງົາ ທີ່ງຽບເຫງົາກໍຍ້ອນວ່າບໍ່ມີລູກຄ້າເລີຍ. ແຕ່ນາງເອກຫັ້ນມາສະໝັກວຽກພາດທາມນຳ ແລ້ວກະເຮັດໃຫ້ຮູ້ຈັກກັນ. ຊັນນີນີ້ກະດູແລນາງເອກມາເລື້ອຍໆຫັ້ນນະ. ມີມາມື້ໜຶ່ງນາງກະຈື່ອະດີດຂອງຕົວເອງໄດ້ວ່າຕົວເອງເຄີຍເປັນນ້ອງຂອງພະເອກຫັ້ນນະ. ສຳລັບເລື່ອງນີ້ກະຈະເວົ້າພຽງເທົ່ານີ້ແຫຼະ ເພາະວ່າເລື່ອງນີ້ເບິ່ງມາດົນແລ້ວກະຫຼົງໆລືມໆແດ່. ແຕ່ວ່າຄວາມມ່ວນມັນຢູ່ທີ່ວ່າພະເອກ ໜຶ່ງ ພະເອກຫຼໍ່ ສອງ ມາມັນຕະຫຼົກ. ແມ່ນ ຕ້ອງໄປເບິ່ງເອງອັນນີ້. ແລ້ວຈະຕິດງອມແງມເນາະ ສັນຍາວ່າຊິຕິດງອມແງມແມ່ນບໍ່? ຮັບປະກັນ ຮັບປະກັນແນ່ນອນ. ມາທີ່ເລື່ອງຕໍ່ໄປເລີຍຄື Crash Landing on You ເປັນເລື່ອງທີ່ເປັນກຳລັງດັງຢູ່ໃນຕອນນີ້ເລີຍ ເປັນກະແສເລີຍອະ. ກະຄືພະເອກເປັນທະຫານເກົາຫຼີເໜືອ ແລ້ວກະນາງເອກເປັນຄົນເກົາຫຼີໃຕ້ເດ້. ເຊິ່ງມັນບໍ່ເຄີຍມີບົດແບບນີ້ມາກ່ອນ. ໂອ້ yes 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 ເອື້ອຍອ່ານຣີວິວ ເອື້ອຍອ່ານຣີວິວ. ເລົ່າ ເລົ່າ ເລົ່າ. ເປັນເລື່ອງລາວຂອງຍຸນເຊລີ ຍຸນເຊລີກະຄືນາງເອກເນາະ. ນາງເອກເປັນ CEO ບໍລິສັດຊື່ດັງ ເຊິ່ງໂຕລາວເອງກໍເປັນທາຍາດຂອງກຸ່ມທຸລະກິດຊື່ດັງໃຫຍ່ຂອງປະເທດເກົາຫຼີໃຕ້. ລາວເປັນ CEO ທີ່ເກັ່ງ ທີ່ມີຄວາມສາມາດ ມີພິດໄວດີຫັ້ນນະ. ມີມື້ໜຶ່ງລາວໄດ້ກຳລັງທົດສອບສິນຄ້າໃໝ່ທີ່ຈະອອກສູ່ຕະຫຼາດ ກໍຄືຊຸດຫຼິ້ນກິລາພາຣາໄກດິ້ງ ພາສາບ້ານເຮົາກໍເອີ້ນໂດດຈ້ອງບໍ ຄ້າຍໆໂດດຈ້ອງປະມານນັ້ນ. ໂດຍ ລາວໄດ້ຫຼິ້ນພາຣາໄກດິ້ງຂຶ້ນໄປເທິງຟ້າ ແລ້ວກະເພື່ອທົດສອບສິນຄ້າ ທົດສອບຊຸດຂອງລາວເນາະ. ແຕ່ຜະເອີນລາວໄປເຈີກັບພາຍຸລູກໝຸນຫັ້ນນະ ທໍນາໂດ ເຮີຣິເຄນ ອີ່ຫຍັງປະມານນັ້ນ. ແມ່ນ ລາວໄດ້ຖືກດຶງເຂົ້າໄປ ດູດເຂົ້າໄປໃນພາຍຸ ແລ້ວຖືກພັດໄປໄກ ໄປໄກເລີຍແຫຼະ. ແຕ່ຈຸດທີ່ລາວປິວໄປຕົກແມ່ນເປັນເຂດປອດທະຫານ. ເຂດປອດທະຫານ ເຊິ່ງເປັນເຂດແດນລະຫວ່າງເກົາຫຼີເໜືອ ແລະ ເກົາຫຼີໃຕ້ຫັ້ນນະ. ແລະ ໄດ້ພົບກັບສະຫາຍຜູ້ກອງ ລີຈອງຮຍອກ ເຊິ່ງເປັນພະເອກ. ເຊິ່ງພະເອກຫັ້ນກຳລັງອອກສຳຫຼວດພື້ນທີ່ ຫຼັງຈາກທີ່ມີພາຍຸ ເຮັດໃຫ້ມາເຈີກັບນາງເອກທີ່ຄາຢູ່ເທິງຕົ້ນໄມ້ ເຮັດໃຫ້ທັງສອງມາເຈີກັນເທື່ອທຳອິດ ແລະ ເລື່ອງວຸ່ນວາຍກໍເລີ່ມຂຶ້ນ ເພາະພະເອກໄດ້ຊ່ວຍປົກປ້ອງນາງເອກຈາກທະຫານເກົາຫຼີເໜືອຄົນອື່ນໆນະ ແລ້ວກະພະຍາຍາມຊ່ວຍນາງເອກໃຫ້ກັບບ້ານຢ່າງປອດໄພ ແຕ່ກະນາງເອກກັບບໍ່ໄດ້ຈັກເທື່ອ ມີອຸປະສັກກ່ອນຫັ້ນນະ. ແຕ່ໃນລະຫວ່າງທີ່ຢູ່ນຳກັນນັ້ນກໍໄດ້ເກີດຄວາມຮັກຂຶ້ນ ເຊິ່ງອຸປະສັກຢູ່ບ່ອນທີ່ວ່າພະເອກຫັ້ນນະມີຄູ່ໝັ້ນຢູ່ແລ້ວ ແລະ ດ້ວຍຄວາມທີ່ພະເອກເປັນທະຫານເກົາຫຼີເໜືອ ແລະ ນາງເອກເປັນ ເກົາຫຼີໃຕ້ເນາະ ກໍບໍ່ຮູ້ວ່າຄວາມສຳພັນຈະເປັນໄປໃນທາງໃດ ເພາະໜັງກໍຍັງບໍ່ຈົບ ຫາກໍຮອດແຕ່ EP 6 ເມື່ອວານນີ້ກໍຫາກໍມາໃໝ່ EP 7 ເຊິ່ງເຮົາກໍຍັງບໍ່ທັນໄດ້ເບິ່ງ EP 7 ເລີຍ ແຕ່ກໍມາເວົ້າກ່ອນ. ອໍ ຄືແບບມັກແຮງ. ແມ່ນ. ທີ່ອິນນຳເລື່ອງນີ້ນີ້ແມ່ນຫຍັງ? ທີ່ອິນນຳເລື່ອງນີ້ຫວາ ຍ້ອນພະເອກບໍ ມັນແປກໃໝ່ດີທີ່ວ່າເອົາພະເອກເກົາຫຼີເໜືອມາເວົ້າຫັ້ນນະ ເຊິ່ງແຕ່ກ່ອນບໍ່ໄດ້ມີເລີຍວ່າພະເອກຈະເປັນທະຫານເກົາຫຼີເໜືອຫັ້ນນະ. ອໍ ມັນຈະເວົ້າເລື່ອງການເມືອງລະຫວ່າງສອງປະເທດປະມານ ກໍບໍ່ໄດ້ການເມືອງແຮງ ແຕ່ວ່າມັນ ຄວາມຮັກໄປກ່ຽວກັບເລື່ອງການເມືອງ. ແມ່ນໆ ມັນຈະມີເລື່ອງປະເທດເຂົ້າມາແຊກນຳຫັ້ນນະ. ຕອນນີ້ແບບຮູ້ສຶກວ່າເປັນກະແສແຮງເລີຍອະ ໃນຕອນນີ້ ຕິດຕາມແຕ່ແບບເພຈຊີຣີອີ່ຫຍັງປະມານນີ້ບໍ. ຄອນເຊັບເລື່ອງນີ້ກໍຈະເປັນແນວໂຣແມນຕິກຄອມເມດີ ທີ່ແບບທີ່ເຮົາມັກເລີຍ ແລ້ວກໍມີສອດແຊກເລື່ອງການເມືອງໜ້ອຍໜຶ່ງ. ນາງເອກຈະເປັນຄົນທີ່ແສບໆແດ່ນະ ເປັນຄົນທີ່ສະຫຼາດ ແຕ່ເປັນຄົນທີ່ສະຫຼາດ ມີໄຫວພິບ. ສ່ວນພະເອກຈະເປັນຄົນທີ່ແບບງຽບໆ ເຢັນຊາ ແຕ່ແບບເປັນຄົນຈິງໃຈ ທາງໃນເປັນຄົນອ່ອນໂຍນ ໂຣແມນຕິກ ອີ່ຫຍັງປະມານນີ້. ນາງເອກຂໍຫຍັງ ກໍຄືອັນນັ້ນບໍ ກໍຄືພະເອກໜັງເກົາຫຼີທົ່ວໄປທີ່ເຮົາເຫັນໆກັນຫັ້ນແຫຼະ. ແມ່ນ. ທາງນອກແບບເຢັນຊາອີ່ຫຍັງ ມັນກໍເປັນສະໄຕໜັງເກົາຫຼີ. ບໍ່ມີຫຍັງແປກເລີຍ. ແຕ່ຈຸດທີ່ມັກກໍຄືເອົາເກົາຫຼີໃຕ້ກັບເກົາຫຼີເໜືອມາຫຼິ້ນນີ້ແຫຼະ ມັນເຮັດໃຫ້ເຫັນວັດທະນະທຳການເປັນຢູ່ ແນວຄວາມຄິດຂອງຄົນເກົາຫຼີເໜືອ ແລະກະທະຫານເກົາຫຼີເໜືອຫັ້ນນະ. ເອົ້າ ບາງທີເຂົາເຈົ້າມາສະເໜີພ້ຽນເດຊັ້ນນະ. ເຮົາກໍບໍ່ຮູ້ແຫຼະ ແຕ່ວ່າ ແຕ່ກໍເຊື່ອໄປໃນຕາມໜັງທີ່ເຂົາເຈົ້າມາສະແດງໃຫ້ເຫັນແລ້ວ. ອໍ ອັນນີ້ຄ້າຍໆຄືຟັງຄວາມຂ້າງດຽວຈັ່ງໃດບຸແຫຼະ. ເກົາຫຼີເໜືອບໍ່ໄດ້ສະແດງນຳ ແລ້ວແບບວ່າເກົາຫຼີໃຕ້ສະແດງຢູ່ຜູ້ດຽວ ແລ້ວເຮັດທຳທ່າວ່າ ເອີ ຂ້ອຍຮູ້ ຂ້ອຍເຫັນ ອີ່ຫຍັງຈັ່ງຊີ້ ເນາະ. ເຮົາກໍຢາກຮູ້ຕອນທີ່ເຂົາເຈົ້າລົງໄປເກັບຂໍ້ມູນວ່າເຂົາເຈົ້າເອົາຈັ່ງໃດ ເຂົາເຈົ້າໃຫ້ມາເຜີຍແຜ່ຂໍ້ມູນແບບນີ້ບໍ່ຫັ້ນນະ. ກໍບໍ່ຖາມແຫຼະ ແບບວ່າບໍ່ໄດ້ຖືກກັນຢູ່ແລ້ວ ກໍເຮັດໆໄປເລີຍ ຫຼືວ່າກໍຊິໄປລັກຖາມກັນວ່າ ຈະໂອບໍ່ ອີ່ຫຍັງຈັ່ງຊີ້. ທີ່ຈິງກະຄົນກະຢູ່ໃກ້ກັນເນາະ ແລ້ວກະສາຍເລືອດດຽວກັນອີກຫັ້ນນະ ມັນກະໜ້າຈະເຂົ້າໃຈກັນປະມານໜຶ່ງຫັ້ນແຫຼະໄປ ເນາະ. ເຮົາຮູ້ສຶກວ່າໜ້າຈະເຄີຍມີແບບເຫດການແບບນີ້ເກີດຂຶ້ນມາກ່ອນບໍ່ ເຂົາເຈົ້າຈຶ່ງເອົາມາເປັນຊີຣີຕໍ່. ແຕ່ວ່າມັນກະມີທົວເກົາຫຼີເໜືອເດ້ ຢາກໄປບໍ່? ມີຫວາ? ມີ ໃຫ້ຄົນຕ່າງປະເທດໄປທ່ຽວໄດ້. ໜ້າຈະລອງ ເອື້ອຍຢາກລອງ ຢາກລອງແຫຼະ. ຕ້າຢາກລອງແມ່ນບໍ່? ແຕ່ວ່າເຮົາ ມັກລອງຂອງແປກ. ເຮົາວ່າມັນກະໜ້າສົນໃຈຢູ່ເດ້ ໄປເບິ່ງແບບ ຢາກເຫັນວ່າມັນເປັນແບບໃດ ຢາກເຫັນວ່າເປັນແນວໃດຫັ້ນນະ ແບບ ສົມທີ່ເຂົາເວົ້າບໍ່? ແຕ່ກະເຮົາຕ້ອງຫາປະສົບການທ່ຽວທີ່ມັນດີໆໃສ່ຕົວເອງກ່ອນ ກ່ອນທີ່ຈະໄປລຸຍຂອງແປກ. ເອົາ ເລົ່າການຖ່າຍໜັງເລື່ອງນີ້ຕໍ່. ພະເອກນາງເອກແມ່ນໃຜ? ຍັງບໍ່ເຫັນບອກເລີຍແມ່ນບໍ່ນີ້? ເອົາພະເອກກ່ອນ. ພະເອກແມ່ນຮະຍອນບິນ ຮະຍອນບິນທີ່ຫຼໍ່ໆ. ຄົນໃດຫວາ? ທີ່ເປັນພະເອກມາຫຼາຍປີແລ້ວຫັ້ນຫວາ? ແມ່ນໆ ຮະຍອນບິນເປັນພະເອກມາຫຼາຍປີແລ້ວ ລາວຢຸດພັກວຽກໃນວົງການມາ 3 ປີບໍ ແລ້ວລາວຫາກະກັບມາສະແດງເລື່ອງແລກເປັນ Memory of the Alhambra ຫັ້ນນະ ທີ່ເຮົາເວົ້າໄປກ່ອນໜ້ານີ້. ອໍ ເປັນພະເອກຄົນດຽວກັນ. ແມ່ນໆ ສ່ວນນາງເອກ ຕ້າ ເຮົາລືມຊື່ນາງເອກ ດຽວຖ້າແປັບໜຶ່ງ. ເພາະນາງເອກຄົນນີ້ເຮົາບໍ່ຄ່ອຍໄດ້ຕິດຕາມລາວ. ອໍ ນາງເອກໜັງເລື່ອງນີ້ນີ້ນາ ເປັນນາງເອກທີ່ເອື້ອຍເຄີຍເບິ່ງ The Classic ຕັ້ງແຕ່ສະໄໝເອື້ອຍເປັນຜູ້ສາວນ້ອຍ. ນາງເອກ ເຮົາຈື່ລະ ນາງເອກຊື່ຊອນເຢຈິນ. ນາງເອກຄົນນີ້ແບບເຂົາເຈົ້າວ່າແຕ່ກ່ອນລາວເປັນເຈົ້າແມ່ໜັງດຣາມາເລີຍຫັ້ນນະ. ແບບເລື່ອງນີ້ເປັນເລື່ອງທີ່ ພລິກບົດບາດລາວເລີຍ ລາວມາສະແດງແບບໂຣແມນຕິກຄອມເມດີປະມານນີ້ ຕ່າງຈາກແຕ່ກ່ອນ ກາຍວ່າເປັນສະແດງເລື່ອງຕະຫຼົກໄປ. ແມ່ນ ອາດຈະລອງແນວໃໝ່ໆ. ອໍ ເຫັນແລ້ວໜ້າ ຮຸນບິນ. ຮຸນບິນນີ້ເປັນພະເອກທີ່ປະສົບຜົນສຳເລັດທີ່ສຸດໃນອັນອາຊີ ເຂົາເຈົ້າວ່າ. ແມ່ນບໍ່? ແຕ່ກ່ອນດັງໆ ແບບດັງແຮງ ດັງແຮງ ດັງສຸດໆ ຈົນລາຍການໂທລະທັດຂອງອາເມລິກາຫັ້ນນະ ເອົາເລື່ອງຂອງລາວໄປຂຽນເປັນສາລະຄະດີ. ອໍ ແຕ່ລາວກະຫຼໍ່ອີ່ຫຼີ ຫຼໍ່ແບບບໍ່ມີມື້ຕາຍ. ເອີ ປານນັ້ນ ຄວາມຫຼໍ່ລາວຫັ້ນນະບໍ່ຕາຍ. ເລື່ອງນີ້ເນາະ ມັນຍັງບໍ່ຈົບເທື່ອ ເພາະວ່າເຂົາເຈົ້າຖ່າຍທຳໄປນຳ ແລ້ວກະສາຍໄປນຳຕໍ່ອາທິດເລີຍຫັ້ນນະ. ຫຼັກໆແມ່ນຖ່າຍຢູ່ສະວິດເຊີແລນ ຄືບໍ່ໄດ້ຖ່າຍຢູ່ເກົາຫຼີເໜືອ. ອາດຈະເປັນນຳ ພູມສັນຖານບໍ່ໃຫ້ໄປຖ່າຍທຳຂ້າມເຂດແດນບໍ່ໄດ້ເນາະ ມັນກໍເລີຍຕ້ອງໄປຖ່າຍຢູ່ເອີຣົບ ແລ້ວກໍຕັດພາບມາທຳທ່າວ່າ ອໍ ນີ້ແຫຼະຢູ່ເກົາຫຼີເໜືອ. ເຂົ້າໃຈ. ມື້ໜ້າມາເລົ່າເລື່ອງອັນນັ້ນແໝ. ໂດຍ ມື້ນີ້ແບບເຮົາຈະປິດໄປກ່ອນເນາະ ແຕ່ວ່າມື້ໜ້າຢາກໃຫ້ ໂດຍ ມາເລົ່າເລື່ອງນາງເອກທີ່ຊອງເຮຄຽວສະແດງ ເຄີຍເປັນແຟນຂອງຊອງເຮຄຽວ. ຊັ້ນກະເຮົາໜ້າຈະເວົ້າເລື່ອງ Descendant of the Sun ເນາະຊັ້ນ. ອາຮະ ອາຮະ ບໍ່ ໄອ້ຕາມັກ. ບໍ່ ບໍ່ ກະບໍ່ໄດ້ເບິ່ງເລີຍໃດ໋ ຄືບໍ່ໄດ້ເບິ່ງເລີຍ ແຕ່ວ່າກະມັກຊອງເຮຄຽວມາແຕ່ນ້ອຍຢູ່ແລ້ວຫັ້ນນະ ແຕ່ວ່າມັນກະລືມໄປຊ່ວງໜຶ່ງ ຄືເຮົາໄປຮຽນໄປອີ່ຫຍັງ ແລ້ວເຮົາກະລືມດາລາຄົນນີ້ໄປ ແລ້ວກະມາເຫັນ ດົນໆມາເຫັນອີກເທື່ອໜຶ່ງກະ ອໍ ຊອງເຮຄຽວຍັງງາມຢູ່. ໂອເຄ ຊັ້ນ Time to Talk ໜັງເກົາຫຼີ ມື້ນີ້ເຮົາກະຈົບພຽງເທົ່ານີ້ກ່ອນ. ລາທ່ານຜູ້ຟັງໄປແລ້ວ. ບາຍບາຍແອນນີ້ ບາຍບາຍທ່ານຜູ້ຟັງ. ບາຍບາຍ. ບາຍບາຍ.